ເຮລໂລທຸກຄົນ, ມື້ນີ້ມາພົບກັບລາຍການຮອນດ້າພາມ່ວນ, ເຊິ່ງວ່າມື້ນີ້ພິທີກອນໜ້າໃໝ່ກໍຄືຕິນານັ້ນເອງ. ເຮົາຈະມາເບິ່ງເນາະວ່າໃຜຈະເປັນຜູ້ໂຊກດີໄດ້ຮັບຂອງລາງວັນສຸດພິເສດຈາກທາງຮອນດ້າ ກໍຄືໝວກນັ້ນເອງ. ເຊິ່ງວ່າໃຜທີ່ຮ່ວມຫຼິ້ນກິດຈະກຳກັບເຮົາ, ເຮົາຈະແຈກໃຫ້ເລີຍ. ຕາມເຮົາໄປເລີຍ. ແລະແລ້ວເຮົາກໍພົບກັບຜູ້ໂຊກດີເນາະ ສອງທ່ານນີ້ເລີຍ. ຢາກໃຫ້ແນະນຳຕົວເອງເນາະ, ຊື່ວ່າແນວໃດ? ໂດຍ ເຮົາຊື່ອາລຸນ. ໂດຍ ເຮົາຊື່ເຂົ້າເຈົ້າ. ເຄີຍໄດ້ຍິນ ຫຼືວ່າເຄີຍເຫັນແບຣນຮອນດ້າມາກ່ອນບໍ່ເຈົ້າ? ເຄີຍ, ເຄີຍຢູ່ບ້ານກໍໃຊ້ຢູ່. ຊັ້ນມື້ນີ້ເຮົາຈະມີກິດຈະກຳມາໃຫ້ຫຼິ້ນເນາະ, ກໍຄືເປັນກິດຈະກຳຮັບຄຳທ້າເນາະ. ຢາກໃຫ້ທັງສອງທ່ານຈັບສະຫຼາກເອົາຄຳທ້າຈາກເຮົາ ແລ້ວເຮັດນຳ, ໂດຍຖ້າເຮັດໄດ້ແມ່ນເຮົາຈະໃຫ້ເລີຍລາງວັນ, ໂອເຄເນາະ? ໂດຍ ໂອເຄ ອາລຸນເລີຍ. ໂອ້ ມາຍ ກອດ. ຄົນໜຶ່ງແມ່ນຮ້ອງເພງສາກົນມາໜຶ່ງເພງ ແລະອີກຄົນໜຶ່ງແມ່ນຫຍິບເຄື່ອງໃນກະເປົາມາໜຶ່ງຢ່າງ ແລ້ວມາຣີວິວແບບຂອງພິເສດ. ໂອເຄ. ໂດຍ ນີ້ແມ່ນໂທລະສັບ ແລ້ວກໍພາວເວີແບັງ. ໂດຍ ມັນສາມາດຖ່າຍຮູບໄດ້ ນີ້ ແລ້ວກໍແຊັດໄດ້ນຳ. ຖ້າມີຜູ້ບ່າວກໍໜ້າຈະດີນຳ ແຕ່ອັນນີ້ບໍ່ມີ ກໍເລີຍ ໂດຍ ຂອບໃຈ. ໂອເຄ. ເອື້ອຍ ຂອງເຮົາຮ້ອງເພງສາກົນເລີຍຫວາ? ແມ່ນເລີຍຈ້າ, ຈັດມາເລີຍ. ຈັດເລີຍເນາະ. Happy birthday to you, happy birthday to you, happy birthday, happy birthday, happy birthday to you. ແລ້ວ ໂອເຄ ຖືວ່າສຳເລັດເນາະ. ອີກຄົນລະໃບເນາະ. ຕ້ອງນົບກ່ອນເຮີ້ຍ. ນະໂມ ຈະໄດ້ຫຍັງ? ບອກເພງໝໍລຳທີ່ມັກມາສອງເພງ ແລ້ວກະໂທຫາໃຜກໍໄດ້ທີ່ຄິດວ່າຈະບໍ່ຮັບເນາະ. ໂອເຄ ຈະເລີ່ມໃຜກ່ອນ? ເອົາເປັນຜູ້ນີ້ເນາະ. ເອົາເປັນເຮົາກ່ອນກໍໄດ້. ເລີ່ມກ່ອນ. ສອງເພງເລີຍ. ແມ່ນ, ແຄ່ບອກຊື່ເພງມາສອງເພງ. ອໍ ບອກຊື່ເພງເນາະ. ໄດ້. ເພງລົມພັດຕຶ້ງ. ເພງນີ້ມ່ວນມາກ, ຟັງແຕ່ນ້ອຍເລີຍ. ຂໍແບບທ່ອນໜ້ອຍໜຶ່ງ. ລົມພັດຕຶ້ງ. ອີກເພງໜຶ່ງ, ອີກເພງໜຶ່ງ. ອີກເພງໜຶ່ງກໍຄື ກຸຫຼາບ, ກຸຫຼາບແລ້ວເດີ. ລອງໜ້ອຍໜຶ່ງ. ກຸຫຼາບແລ້ວເດີ ພໍແລ້ວ ພັກໄປຊ້ຳໄປ ມ່ວນເອື້ອຍ ເຈັບດີ. ໂອເຄ. ໂທຫາໃຜ? ໂທຫາໃຜດີ? ຄິດວ່າຈະບໍ່ຮັບ. ໂທເລີຍ. ໂອເຄ. ຮັບບໍ່? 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 ໂອເຄ. ໄມ່ຮັບ. ບໍ່ຮັບ. ໂອເຄເນາະ, ຖືວ່າສຳເລັດເນາະ ມິດຊັນນີ້. ໂດຍ ແລ້ວກະເຮົາຊິມອບຂອງລາງວັນໃຫ້ເລີຍ ຈະເປັນໝວກຮອນດ້າ ໂດຍ ເຊິ່ງວ່າລິມິເຕັດແຮງ ແບບລິມິເຕັດ ລິມິເຕັດ. ໂດຍ ເຮົາຈະເກັບຮັກສາໄວ້ຢ່າງດີ. ໂອເຄ ຢາກໃຫ້ກົດຕິດຕາມເພຈຮອນດ້າຂອງເຮົາແດ່ໄດ້ບໍ່? ໂດຍ ໄດ້. ໂອເຄ ດຽວມອບໝວກໃຫ້ເລີຍ. ແລະແລ້ວເຮົາກໍມາພົບກັບຜູ້ໂຊກດີອີກໜຶ່ງທ່ານເນາະ. ສະບາຍດີ. ໂດຍ ສະບາຍດີ. ຢາກໃຫ້ແນະນຳຕົວເອງແດ່ເຈົ້າ, ຊື່ຫຍັງ? ຊື່ພາພອນ. ເຊິ່ງວ່າມື້ນີ້ເຮົາຈະມາຫຼິ້ນກິດຈະກຳເນາະ. ກິດຈະກຳຂອງເຮົາກໍຄືຢາກໃຫ້ສຸ່ມຮັບຄຳທ້າເນາະ. ແຕ່ກ່ອນຈະຫຼິ້ນຂອງກິດຈະກຳເນາະ, ເຮົາຢາກຖາມວ່າຮູ້ຈັກ ຫຼືວ່າເຄີຍເຫັນແບຣນຮອນດ້າເຮົາມາກ່ອນບໍ່? ເຄີຍເຫັນ. ໂດຍ ຢູ່ບ້ານໄດ້ໃຊ້ບໍ່ ຫຼືວ່າ? ລຸງມີ. ອໍ ລຸງມີ. ມີບ້ານຈັກຄັນເຈົ້າ? ສອງ. ໂອເຄ งั้ນເຮົາມາເລີ່ມກິດຈະກຳກັນເລີຍ. ໂດຍ ຢາກໃຫ້ສຸ່ມເລືອກມາເລີຍ. ໄດ້ຄືແນະນຳຕົວເອງແບບນາງງາມເນາະ. ໂອເຄ. ເທບພາພອນ ເທບສົມບັດ ແຂວງຄຳມ່ວນ. ໂອເຄ ໂອເຄ ຖືວ່າຜ່ານບໍ່? ໂອເຄ ຊັ້ນອີກມິດຊັນໜຶ່ງເນາະ. ໂອເຄ ສຸ່ມໄດ້ເລີຍ. ໂທຂໍໝູ່ເປັນແຟນ. ໄດ້ ໂທຂໍໝູ່ເປັນແຟນເນາະ. ຈັບໂຊກ້ອງໃຫ້ເຮົາເບິ່ງແດ່. ຮັລໂຫຼ ໜິງ ເປັນແຟນນຳຂ້ອຍຊະ. ແມ່ນ ໝູ່ຮູ້ທັນ. ໂດຍ. ໂອເຄ ຖືວ່າຜ່ານບໍ່ຈ້າ ທາງຫຼັງ? ຜ່ານເນາະ. ໂອເຄ ຜ່ານແລ້ວ. ໂດຍ. ແລະກໍຈົບກັນໄປແລ້ວກັບລາຍການຮອນດ້າພາມ່ວນ, ເຊິ່ງວ່າຕໍ່ໄປເຮົາຈະໄປທີ່ໃດນັ້ນ ແລະໃຜຈະເປັນຜູ້ໂຊກດີ? ຖ້າຕິດຕາມໄດ້ເລີຍທີ່ເພຈເຟສບຸກຮອນດ້າລາວ ແລະຕິກຕັອກຮອນດ້າລາວ. ສຳລັບມື້ນີ້ລາໂຕໄປກ່ອນ.